ອົງພະວິຫານຂອງເຮົາທັງຫຼາຍ ໂດຍສະເພາະແລ້ວ ການທີ່ເຮົາໄດ້ກຳເນີດເກີດເປັນມະນຸດ ໄດ້ພົບພຸດທະສາສະໜາ ໄດ້ຮ່ວມກັນບຳເພັນບຸນບຳເພັນກຸສົນ ໃນຫຼັກອົງພະວິຫານທີ່ສຳຄັນ ໃນການເປັນການໃຫຍ່ຂອງເຮົາທັງຫຼາຍ. ປະການທີໜຶ່ງ ເມດຕາ ແປວ່າປາດຖະໜາດີເຊິ່ງກັນແລະກັນ. ສອງ ກະລຸນາ ແປວ່າການຊ່ວຍເຫຼືອເກື້ອກູນເຊິ່ງກັນແລະກັນ. ປະການທີສາມ ມຸທິຕາ ແປວ່າການສະແດງຄວາມຍິນດີເຊິ່ງກັນແລະກັນ. ປະການທີສີ່ ອຸເບກຂາ ທີ່ເຮົາຈະ ນຳສັດທາຂອງບຸນຍາດໂຍມ ໄດ້ມາແລ້ວ ໄດ້ມາສູ່ສະຖານທີ່ ແລະ ທ່ານໄດ້ເປັນຜູ້ໄດ້ຮັບການໄດ້ຮ່ວມຊ່ວຍເຫຼືອ ຄູບາອາຈານ ຈັດງານຕ້ອນຮັບຂະບວນການແຫ່ນາງສັງຂານ ຫຼືວ່າແຫ່ຫຼຽນທ້າວກະບິນລະພົງ ມາສູ່ວັດໃຫຍ່ໄຊຍະ ທ່ານທັງຫຼາຍທີ່ໄດ້ຮັບອາລາທະນານິມົນມາປະຈຳບ່ອນປະຈຳທີ່ເນາະ. ເມື່ອພ້ອມພຽງກັນແລ້ວ ກໍຈະໄດ້ເຊີນທາງປະທານໃນພິທີ ໂດຍສະເພາະກໍແມ່ນການນຳຂັ້ນແຂວງ ມີທ່ານນາງລິນທອງ ແສງຕະວັນ ເປັນຕົ້ນ, ໂດຍສະເພາະກໍແມ່ນການນຳຂັ້ນນະຄອນ ມີທ່ານປະສົງສິນ